ຕຳນານພອດແຄສ ຕອນ ອາຖັນພະຍານາກກັບຂົວມິດຕະພາບ 2. ສະບາຍດີທ່ານຜູ້ຟັງທຸກໆທ່ານທີ່ກຳລັງຕິດຕາມຮັບຟັງລາຍການຕຳນານພອດແຄສ. ຖ້າເວົ້າເຖິງຂົວຂ້າມນ້ຳຂອງ, ຫຼາຍໆຄົນມັກຈະນຶກເຖິງຄວາມຍິ່ງໃຫຍ່ທາງວິສະວະກຳທີ່ເຊື່ອມຕໍ່ແຜ່ນດິນເຂົ້າດ້ວຍກັນ. ແຕ່ຂົວແຫ່ງນີ້ມັນມີເລື່ອງລາວອັນເລິກເຊິ່ງ ແລະ ໜ້າຂົນຫົວລຸກຊ່ອນຢູ່ກ້ອງລຸ່ມນ້ຳຫຼາຍກວ່ານັ້ນ. ມື້ນີ້ພວກເຮົາຈະພາທຸກທ່ານຫວນຄືນສູ່ການກໍ່ສ້າງຂົວມິດຕະພາບໄທລາວແຫ່ງທີ 2 ລະຫວ່າງສະຫວັນນະເຂດຂອງປະເທດລາວ ທີ່ຈະຂ້າມໄປມຸກດາຫານຂອງໄທ. ນີ້ບໍ່ແມ່ນແຕ່ພຽງເລື່ອງລາວຂອງການທຸ່ມເທ ແລະ ການກໍ່ສ້າງມູນຄ່າເປັນພັນໆລ້ານ ໂດຍບໍລິສັດ ແລະ ທີມງານຈາກປະເທດຍີ່ປຸ່ນເທົ່ານັ້ນ, ແຕ່ຄືການປະທະກັນລະຫວ່າງຄວາມເຊື່ອອັນສັກສິດ ແລະ ເຕັກໂນໂລຢີອັນທັນສະໄໝ. ຕຳນານໄດ້ເລົ່າເອົາໄວ້ວ່າ ພື້ນທີ່ກໍ່ສ້າງນີ້ຄືວັງວົນອັນສັກສິດຂອງພະຍານາກ. ການເຈາະຕອກເສົາຄ້ຳລົງໃນພື້ນລຸ່ມນ້ຳ ຈຶ່ງນຳມາຊຶ່ງອາຖັນ ແລະ ຄຳສາບແຊ່ງຕະຫຼອດການກໍ່ສ້າງ. ອຸບັດຕິເຫດ, ການສູນເສຍ ແລະ ເຫດການແປກປະຫຼາດທີ່ເກີດຂຶ້ນຕະຫຼອດໄລຍະເວລາການກໍ່ສ້າງ ມີຜູ້ເສຍຊີວິດບໍ່ໜ້ອຍກວ່າ 14 ຄົນ. ຄຳຖາມຄື, ນີ້ເປັນພຽງອຸບັດຕິເຫດ ຫຼື ເປັນການເອົາຄືນຈາກເຈົ້າແຫ່ງບາດານ ຕາມທີ່ຄົນລາວເຮົາເຊື່ອກັນ? ຕິດຕາມຮັບຟັງເລື່ອງລາວເບື້ອງເລິກເບື້ອງຫຼັງຂອງວິສະວະກຳ ແລະ ຕຳນານອັນສັກສິດທີ່ບັນທຶກໄວ້ໃນການກໍ່ສ້າງແຫ່ງນີ້. ກ່ອນທີ່ເຮົາຈະໄປຟັງຄລິບກັນຕໍ່, ຂໍຝາກໃຫ້ທຸກຄົນຊ່ວຍກັນກົດໄລ້, ກົດແຊ ແລະ ກໍກົດຕິດຕາມ ເພື່ອທ່ານຈະບໍ່ພາດລາຍການດີໆແບບນີ້. ແລະ ຂໍຝາກໃຫ້ທຸກຄົນທີ່ມີເລື່ອງລາວດີໆ ຢາກມາແບ່ງປັນໃຫ້ໝູ່ໃຫ້ຄູ່ໄດ້ຟັງນຳກັນ, ກໍຢ່າລືມເລົ່າເລື່ອງຂອງທ່ານ ແລະ ສົ່ງມາທີ່ເບີ WhatsApp 02091774660. ຖ້າເລື່ອງຂອງໃຜທີ່ຂ້ອຍເອົາມາເລົ່າເຜີຍແຜ່, ຂ້ອຍກໍຈະມີການສົມນາຄຸນເປັນຢ່າງດີ. ຖ້າພ້ອມແລ້ວ, ເຮົາໄປຟັງກັນເລີຍ. ຂົວມິດຕະພາບລາວໄທແຫ່ງທີ 2 ຫຼື ທີ່ມັກເອີ້ນກັນວ່າ ຂົວສະຫວັນນະເຂດມຸກດາຫານ ນີ້ແມ່ນເສັ້ນທາງຍຸດທະສາດທີ່ສຳຄັນທີ່ສຸດ ເຊື່ອມຕໍ່ພາກກາງຂອງລາວກັບພາກຕາເວັນອອກສຽງເໜືອຂອງໄທ. ໂຄງການນີ້ເປັນສ່ວນໜຶ່ງທີ່ຂາດບໍ່ໄດ້ຂອງແລວເສດຖະກິດຕາເວັນອອກຕາເວັນຕົກ EWEC ເພື່ອຊຸກຍູ້ການຄ້າ, ການລົງທຶນ ແລະ ການທ່ອງທ່ຽວໃນອະນຸພາກພື້ນທາງແມ່ນ້ຳຂອງ. ລັດຖະບານລາວ ແລະ ໄທໄດ້ເລີ່ມກໍ່ສ້າງຢ່າງຈິງຈັງໃນປີ, ຄ.ສ. 2003 ແລະ ໃຊ້ເວລາໃນການກໍ່ສ້າງປະມານ 4 ປີ. ກ່ອນທີ່ຈະເປີດນຳໃຊ້ຢ່າງເປັນທາງການໃນປີ ຄ.ສ. 2007 ໂດຍມີຄວາມຍາວທັງໝົດ 1600 ແມັດ, ເຊິ່ງເປັນຂົວຄອນກຣີດອັດແຫ້ງ, ນັບວ່າເປັນສິ່ງກໍ່ສ້າງທີ່ຍິ່ງໃຫຍ່ຢູ່ເທິງລຳນ້ຳຂອງ. ມູນຄ່າໂຄງການທັງໝົດສູງເຖິງປະມານ 4700 ລ້ານບາດ, ເຊິ່ງໄດ້ຮັບການສະໜັບສະໜູນສ່ວນໃຫຍ່ຈາກລັດຖະບານຍີ່ປຸ່ນ ຜ່ານໂຄງການ JICA. ດັ່ງນັ້ນ, ບໍລິສັດທີ່ຮັບເໝົາຫຼັກກໍຄືບໍລິສັດຍັກໃຫຍ່ຈາກປະເທດຍີ່ປຸ່ນ. ພວກເຂົາຕ້ອງປະເຊີນກັບຄວາມທ້າທາຍທາງວິສະວະກຳໃນນ້ຳຂອງທີ່ກະແສໄຫຼແຮງ ແລະ ມີຄວາມເລິກ. ແຕ່ສິ່ງທີ່ຢ້ານກົວທີ່ສຸດສຳລັບຄົນງານທ້ອງຖິ່ນບໍ່ແມ່ນຄວາມທ້າທາຍເຫຼົ່ານັ້ນ. ແຕ່ມັນຄືຄວາມເຊື່ອທີ່ວ່າ ພວກເຂົາກຳລັງສ້າງຂົວເຖິງຮັງ ຫຼື ທີ່ຢູ່ຂອງພະຍານາກ. ການກໍ່ສ້າງທີ່ນຳໂດຍເທັກໂນໂລຢີອັນທັນສະໄໝ ຈຶ່ງເປັນການເລີ່ມຕົ້ນຂອງໂສກະນາດຕະກຳ ແລະ ການສູນເສຍຊີວິດຂອງຄົນງານ. ເມື່ອເຄື່ອງຈັກຂະໜາດມະຫຶມາເລີ່ມເຮັດວຽກ, ຄວາມຮູ້ສຶກທີ່ແຜ່ລາມໄປໃນໝູ່ຊາວບ້ານຄື ຄວາມຫວາດກົວຕໍ່ການລົບຫຼູ່. ຕາມຄວາມເຊື່ອ, ພື້ນທີ່ທີ່ຖືກເລືອກສ້າງຂົວແຫ່ງທີສອງນີ້ ຄືປະຕູທາງເຂົ້າ ຫຼື ທີ່ຕັ້ງຂອງວັງພະຍານາກທີ່ສັກສິດແຫ່ງໜຶ່ງ. ແລະ ກໍຍັງມີການທັກທ້ວງຢ່າງຊັດເຈນວ່າ ການຕອກເສົາຄ້ຳລົງໃນບໍລິເວນນັ້ນ ຈະຖືວ່າເປັນການທຸບທຳລາຍທີ່ຢູ່ອາໄສຂອງເຈົ້າແຫ່ງບາດານ, ເຊິ່ງຈະນຳມາເຊິ່ງຄວາມສາບແຊ່ງອັນຮ້າຍແຮງ. ແລະ ສິ່ງທີ່ຢ້ານກົວທີ່ສຸດຄື ການທີ່ອາຖັນນັ້ນບໍ່ໄດ້ເກີດຂຶ້ນສະເພາະໃນນ້ຳ ກ່ອນທີ່ຈະມີການນຳໃຊ້ສຳນັກງານ ຫຼື ແຄ້ມຄົນງານຢ່າງເຕັມທີ່, ໄດ້ມີເຫດການທີ່ບໍ່ຄາດຝັນເກີດຂຶ້ນ. ເຊິ່ງບາງຂໍ້ມູນທີ່ຂ້ອຍໄປຫາມາໄດ້ ໄດ້ເລົ່າໄວ້ວ່າ ມີຄົນງານບາງຄົນຜູກຄໍຕາຍຢູ່ໃນພື້ນທີ່ສຳນັກງານ ຫຼື ຫ້ອງການສ່ວນໂຕ ໂດຍບໍ່ຊາບສາເຫດ. ເຫດການເຫຼົ່ານີ້ໄດ້ເກີດຂຶ້ນກ່ອນທີ່ຈະມີການຕອກເສົາຄ້ຳຕົ້ນສຳຄັນ. ມັນຄືສັນຍານເຕືອນທີ່ຊັດເຈນແລ້ວວ່າ ພະຍານາກບໍ່ຍິນດີຕໍ່ການລຸກລ້ຳໃນຄັ້ງນີ້ ແລະ ໄດ້ເລີ່ມເກັບເອົາຊີວິດຂອງຜູ້ທີ່ກ່ຽວຂ້ອງກັບໂຄງການແລ້ວ. ນອກຈາກການເສຍຊີວິດຢ່າງເປັນປິດສະໜາມາແລ້ວ, ຍັງມີລາຍງານເຖິງນິມິດ ແລະ ເຫດການແປກໆ ເຊັ່ນ ການເຫັນເງົາຂະໜາດໃຫຍ່ເຄື່ອນໄຫວໃນນ້ຳ ຫຼື ໄດ້ຍິນສຽງຄາງທີ່ບໍ່ໄດ້ມາຈາກເຄື່ອງຈັກກົນ. ສິ່ງທີ່ເຂົາເຫັນ ບວກກັບເຫດການທີ່ຜ່ານມາ ເຮັດໃຫ້ຂວັນກຳລັງໃຈຂອງຄົນງານຕົກຕ່ຳຢ່າງໜັກ. ພວກເຂົາເຊື່ອວ່າກຳລັງເຮັດວຽກທີ່ມີຄ່າສັງເວີຍທີ່ຕ້ອງຈ່າຍເປັນຊີວິດ ແລະ ເຫດການກໍຍັງບໍ່ໝົດພຽງສ່ຳນີ້. ຄວາມທ້າທາຍທາງວິສະວະກຳເລີ່ມກາຍເປັນເລື່ອງຂອງໂຊກຊະຕາ. ການກໍ່ສ້າງໄດ້ຖືກປົກຄຸມດ້ວຍເງົາຂອງຄວາມຕາຍຕັ້ງແຕ່ເລີ່ມຕົ້ນ, ໂດຍການສູນເສຍຊີວິດຢ່າງໜ້ອຍ 14 ຄົນຕະຫຼອດ 4 ປີ. ຄວາມທ້າທາຍທາງວິສະວະກຳເລີ່ມກາຍເປັນເລື່ອງຂອງໂຊກຊະຕາ. ການກໍ່ສ້າງໄດ້ຖືກປົກຄຸມດ້ວຍເງົາຂອງຄວາມຕາຍຕັ້ງແຕ່ເລີ່ມຕົ້ນ, ໂດຍມີການສູນເສຍຊີວິດຢ່າງໜ້ອຍ 14 ຄົນຕະຫຼອດ 4 ປີ. ອຸບັດຕິເຫດທີໜຶ່ງ, ເຫດການທີ່ກ່ຽວຂ້ອງກັບການພັງທະລາຍຂອງນັ່ງຮ້ານ ຫຼື ໂຄງສ້າງຊົ່ວຄາວ ໃນຂະນະທີ່ຄົນງານກຳລັງຂຶ້ນໄປເຮັດວຽກ. ໂຄງສ້າງໄດ້ພັງຖະຫຼົ່ມຢ່າງກະທັນຫັນ, ເຮັດໃຫ້ຄົນງານກຸ່ມໜຶ່ງຕົກລົງສູ່ນ້ຳເບື້ອງລຸ່ມ. ຄົນງານບາງຄົນລອດຊີວິດ, ແຕ່ບາງຄົນຫາຍສາບສູນໄປທັນທີ. ຜູ້ທີ່ລອດໄດ້ຢືນຢັນວ່າ ມີບາງສິ່ງບາງຢ່າງດຶງພວກເຂົາລົງໄປຢ່າງໄວວາ, ໃນຂະນະທີ່ພວກເຂົາພະຍາຍາມລອຍຂຶ້ນມາ. ອຸບັດຕິເຫດທີສອງ, ເຫດການຕໍ່ມາຄືການຕົກຂອງເຄນຍົກຂອງໜັກໃນບໍລິເວນກາງນ້ຳ. ເຄນນັ້ນໄດ້ຫັກລົງຢ່າງກະທັນຫັນ, ໂດຍທີ່ບໍ່ມີຜູ້ຊ່ຽວຊານຄົນໃດອະທິບາຍໄດ້, ເຮັດໃຫ້ຄົນງານທີ່ເຮັດວຽກຢູ່ບໍລິເວນນັ້ນເສຍຊີວິດອີກຫຼາຍຄົນ. ອຸບັດຕິເຫດທີສາມ, ມີກໍລະນີທີ່ໜ້າຢ້ານກົວຄືເຫດການໄຟຟ້າຊັອດ. ເຖິງວ່າຈະໄດ້ມີການຕິດຕັ້ງລະບົບປ້ອງກັນຢ່າງດີແລ້ວກໍຕາມ, ຄົນງານບາງຄົນຖືກໄຟຟ້າຊັອດຢ່າງຮຸນແຮງໂດຍບໍ່ຮູ້ສາເຫດ. ເຫດການສູນເສຍເລືອດເນື້ອທີ່ເກີດຂຶ້ນຊ້ຳແລ້ວຊ້ຳອີກ ເຮັດໃຫ້ຄົນງານພາກັນປ່າວປະກາດວ່າ ພະຍານາກກຳລັງກິນຄົນ, ວຽກງານຕ້ອງຢຸດສະງັດລົງ. ບໍລິສັດກໍ່ສ້າງຈຶ່ງຕ້ອງຍອມເຮັດຕາມຄຳແນະນຳທ້ອງຖິ່ນ, ນັ້ນຄືການຈັດພິທີບວງສວງຂໍຂະມາຄັ້ງຍິ່ງໃຫຍ່ ເພື່ອຂໍອະນຸຍາດສ້າງທາງ ແລະ ອຸທິດສ່ວນບຸນໃຫ້ແກ່ວິນຍານທີ່ລ່ວງລັບ. ຫຼັງຈາກພິທີດັ່ງກ່າວ, ອຸບັດຕິເຫດໃຫຍ່ກໍບໍ່ໄດ້ເກີດຂຶ້ນອີກ. ມັນຄືການຢືນຢັນເຖິງຄວາມເຊື່ອວ່າ ຈຳນວນຄົນທີ່ພະຍານາກຕ້ອງການໄດ້ຄົບຖ້ວນແລ້ວ. ໃນທີ່ສຸດ, ຫຼັງຈາກການຕໍ່ສູ້ກັບຄວາມທ້າທາຍ ແລະ ສິ່ງທີ່ເຫຼືອເຊື່ອ, ຂົວມິດຕະພາບລາວໄທແຫ່ງທີສອງກໍໄດ້ກາຍເປັນຈິງ ແລະ ເປີດໃຊ້ງານຢ່າງສົມບູນ. ມັນເປັນສັນຍະລັກຂອງຄວາມສຳເລັດທາງວິສະວະກຳທີ່ຍິ່ງໃຫຍ່, ເຊິ່ງເປັນການຢືນຢັນເຖິງຄວາມສາມາດຂອງມະນຸດ. ແຕ່ສຳລັບຄົນທ້ອງຖິ່ນ, ຂົວແຫ່ງນີ້ບໍ່ແມ່ນພຽງແຕ່ເສັ້ນທາງສາຍໃໝ່, ມັນຍັງເປັນອະນຸສອນສະຖານແຫ່ງຄວາມເຊື່ອ ແລະ ເປັນເຄື່ອງເຕືອນໃຈເຖິງຊີວິດທີ່ຕ້ອງສູນເສຍໄປຕະຫຼອດການກໍ່ສ້າງ. ພວກເຂົາເຊື່ອວ່າທຸກເສົາຄ້ຳທີ່ຕັ້ງຢູ່ເທິງນ້ຳຂອງນັ້ນ ໄດ້ຖືກແລກປ່ຽນກັບການສັງເວີຍຊີວິດທີ່ພະຍານາກທວງຖາມ. ດັ່ງນັ້ນ, ທຸກຄັ້ງທີ່ທ່ານໄດ້ຂ້າມຂົວແຫ່ງນີ້, ຂໍໃຫ້ທຸກທ່ານຈົ່ງຈື່ຈຳໄວ້ວ່າ ບໍ່ແມ່ນມີແຕ່ພຽງເຫຼັກ ແລະ ຄອນກຣີດເທົ່ານັ້ນທີ່ຄ້ຳຊູຂົວແຫ່ງນີ້, ແຕ່ຍັງມີນ້ຳຕາ ແລະ ຕຳນານອັນສັກສິດຂອງຜູ້ຄົນທີ່ແລກມາດ້ວຍຊີວິດຢູ່ໃຕ້ທ້ອງນ້ຳຂອງ. ຂໍຂອບໃຈທຸກທ່ານທີ່ຕິດຕາມຮັບຟັງເລື່ອງເລົ່າແບບນີ້. ແລ້ວພົບກັນໃໝ່ໃນຕອນຕໍ່ໄປ. ສະບາຍດີ.